ລ້ວ ລູກເອີຍ ກິນແລ້ວ ກິນແລ້ວ. ເວົ້າບໍ່ໄດ້ ເວົ້າບໍ່ໄດ້ ນາທີສຸດທ້າຍ ເວົ້າບໍ່ໄດ້. ເອົາ ເຊຍ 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 ພີ່ນ້ອງເຊຍ. ເອົາ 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 ໃຜຊິເຂົ້າກ່ອນ? ເອີ ເອົາ ເອົາ ເຂົ້າແລ້ວ ເຂົ້າແລ້ວ. ໂອ້ ທີມໃດຊະນະ? ທີມໃດ? ຮາໂລ ຮາໂລ ຮາໂລເນາະ. ທີມງານ ສສງ ເນາະ ກຳລັງກິນເຂົ້າທ່ຽງ. ເຂົ້າຮອບຊິງແລ້ວແມ່ນບໍ່? ຮອບສີ່ ຮອບສີ່. ຄິດວ່າໄດ້ທີໜຶ່ງບໍ່? ໂອ້ຍ ມັນຍັງບໍ່ແນ່ ຍັງບໍ່ແນ່ນອນເນາະ. ແຕ່ວ່າໄດ້ເຂົ້າຮອບແລ້ວແມ່ນບໍ່? ສີ່ທີມແລ້ວ. ໂອເຄ ກຳລັງກິນເຂົ້າ ຊະນະດຽວໜຶ່ງໄດ້ຊິງທີໜຶ່ງ ຄັນເສຍໄດ້ຊິງທີສາມ. ໂອ້ ຖືວ່າສູ້ມາຮອດເຖິງຂັ້ນນີ້ ຖືວ່າໂອເຄເນາະ. ກຳລັງກິນເຂົ້າກິນນ້ຳຕອນນີ້ພີ່ນ້ອງເອີຍ. ດຽວລຸ້ນນຳກັນວ່າໃຜຊິໄດ້ທີໜຶ່ງ. ລາງວັນທີໜຶ່ງນີ້ເທົ່າໃດເກາະ? ລາງວັນທີໜຶ່ງ ທີໜຶ່ງເທົ່າໃດວະ? 7 ລ້ານບໍ່ໄດ້. ຮະ? ວ່າລາງວັນທີໜຶ່ງນະ 7 ລ້ານບໍ່? ເອີ 7 ລ້ານ 7 ລ້ານ. ໂອເຄ ພີ່ນ້ອງ ບຸນຊ່ວງເຮືອເຊໂປນເນາະ ເຊໂປນ ແຂວງສະຫວັນນະເຂດ ມື້ນີ້ມື້ສຸດທ້າຍ. ແຕ່ວ່າທີມງານ ສສງ ສະຫວັນແດນຄຳ ແມ່ນໄດ້ເຂົ້າຮອບຊິງ ເຂົ້າຮອບສີ່ທີມແລ້ວເນາະພີ່ນ້ອງ. ດຽວຖ້າຮັບຊົມນຳກັນເດີພີ່ນ້ອງ. ອັນນີ້ກໍຄືບັນຍາກາດໃນງານບຸນຊ່ວງເຮືອເນາະ ທາງເມືອງເຊໂປນພີ່ນ້ອງເອີຍ. ກໍຄືງານທົ່ວໄປ ແຕ່ວ່າງານນີ້ກໍເປັນທາງເມືອງພູໄທພີ່ນ້ອງເອີຍ. ບັນຍາກາດໃນງານກໍຄັກຢູ່ພີ່ນ້ອງ ສຽງຕູ້ຫຼາຍບ່ອນເລີຍ. ຕອນນີ້ເຮົາກຳລັງຊິໄປເບິ່ງຜົນຄະແນນຂອງທີມງານ ສສງ ສະຫວັນແດນຄຳເນາະ ສະຖາບັນການເງິນຈຸລະພາກພີ່ນ້ອງເອີຍ. ໄດ້ຍິນເພິ່ນວ່າສູສີຫັ້ນນະພີ່ນ້ອງ ແຕ່ວ່າຄະນະກຳມະການເພິ່ນຊິຕັດສິນແບບໃດເນາະ. ດຽວໄປເບິ່ງນຳຊົມນຳກັນເດີທ່ານຜູ້ຊົມ. ຕອນນີ້ກຳລັງຍ່າງໄປເນາະ ບັນຍາກາດໃນງານເລີຍ. ປາໂທ້ ສຽງຕູ້ດັງຄັກເລີຍພີ່ນ້ອງເອີຍ. ບໍ່ທິດມາບໍ່ທັນຖ່າຍຮູບພີ່ນ້ອງເອີຍ ຖ່າຍຮູບຕອນເຂົາເຈົ້າຟ້ອນເນາະ ບໍ່ທິດມາບໍ່ທັນ. ງານ ດຽວໄປເບິ່ງບົນເສັ້ນໄຊເລີຍພີ່ນ້ອງ ເພິ່ນແຂ່ງເຮືອ. ກຳລັງຍ່າງໄປ. ປາໂທ້ ພີ່ນ້ອງ ມີສຽງຕູ້ເນາະ. ໂອ້ ທາງນີ້ແຮງເຕັມເລີຍພີ່ນ້ອງ ຄົນຫຼາຍແຮງເລີຍ. ຊາວບ້ານເພິ່ນນັ່ງຢູ່ແຖວຮົ່ມຫຼາຍເລີຍພີ່ນ້ອງເອີຍເນາະ. ເຕັມເລີຍ. ຢູ່ລຸ່ມພຸ້ນ ອ້າຍເສິກ. ພີ່ນ້ອງ ດຽວກຳລັງລົງໄປເບິ່ງສະໜາມ. ໂອ້ ອັນຕະລາຍທາງລົງ. ໂອ້ ຄົນຫຼາຍມື້ນີ້ພີ່ນ້ອງເອີຍ. ອອກມາແລ້ວທ່ານຜູ້ຊົມ ອອກມາແລ້ວ. ພຸ້ນ ມາໄກໆເລີຍ. ອອກມາແລ້ວ ອອກມາແລ້ວ. ປະເພນີງານບຸນຊ່ວງເຮືອທາງເມືອງເຊໂປນ ແຂວງສະຫວັນນະເຂດເດີ ຕອນນີ້ພີ່ນ້ອງ ມາໄດ້ ມາໄດ້ເນາະ. ຊາວບ້ານເຕັມເລີຍແຖວຕາຝັ່ງ ໝົດສອງຟາກທາງ ສອງຟາກຝັ່ງພີ່ນ້ອງ. ທາງພຸ້ນກໍມີເນາະ ທາງພຸ້ນກໍມີ. ທີມຫຍັງກັບທີມຫຍັງນີ້ອ້າຍ? ອາໂລທັດກັບວົງວິໄລ. ອາໂລທັດກັບວົງວິໄລ. ເທແລ້ວ ເທປາດຸກ ເທຝັ່ງນັ້ນແລ້ວນະ. ມາແລ້ວ ມາແລ້ວ ມາແລ້ວ. ບ່າວທິດຢູ່ບ່ອນຫຼັກໄທ ຫຼັກໄຊເລີຍເດີ ຕອນນີ້ພີ່ນ້ອງເອີຍ. ອາໂລທັດ ບ່າວທິດຢູ່ຫຼັກໄຊເລີຍພີ່ນ້ອງເອີຍ ຕອນນີ້. ກິນແລ້ວ ລູກເອີຍ ກິນແລ້ວ ກິນແລ້ວ. ເວົ້າບໍ່ໄດ້ ເວົ້າບໍ່ໄດ້ ນາທີສຸດທ້າຍ ເວົ້າບໍ່ໄດ້. ເອົາ ເຊຍ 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 ພີ່ນ້ອງເຊຍ. ເອົາ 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 ໃຜຊິເຂົ້າກ່ອນ? ເອີ ເອົາ ເອົາ ເຂົ້າແລ້ວ ເຂົ້າແລ້ວ. ໂອ້ ທີມໃດຊະນະ? ທີມໃດ? ຮາໂລ ຮາໂລ ຮາໂລເນາະ. ຮາໂລຊະນະແລ້ວພີ່ນ້ອງເອີຍ. ເອົາເລີຍ ນີ້ເລີຍໂຕນຳນະ. ຮະ? ໃຜໂຕນນຳ? ພຸ້ນ ພຸ້ນ ພຸ້ນ. ໂອ້ ຢາກອາບນ້ຳ ມັນດຽວມັນຮ້ອນແຮງ. ນ້ຳເລິກຕິ ນ້ຳເລິກຕິ ມີແຂ່ງປັ່ນເດ້. ບໍ່ແຮງເດ້ເນາະ ແບກແຂ່ງປັ່ນນະເນາະ. ເຈົ້າເມື່ອຍແດ່ ເຈົ້າໂຕນນຳແມ່ນບໍ່ໄດ້ເດ້. ນະ ໄປໂຕນເຮັດຫຍັງນະ? ງົງເລີຍ ໂຕນເພື່ອ? ນີ້ແຫຼະ ຢູ່ທາງ ສປປ ລາວ ເດີທ່ານຜູ້ຊົມ ທາງຕ່າງປະເທດເນາະ ທາງປະເທດໄທ ຫຼືວ່າປະເທດສະຫະລັດອາເມລິກາ ຫຼືວ່າຕ່າງປະເທດອື່ນໆເນາະພີ່ນ້ອງ. ຕອນນີ້ບ່າວທິດຢູ່ທີ່ບຸນຊ່ວງເຮືອ ທາງເມືອງເຊໂປນເນາະທ່ານຜູ້ຊົມ. ບັນຍາກາດໃນງານຄົນຫຼາຍແຮງເດີທ່ານຜູ້ຊົມ ເຕັມຕາພັງເລີຍ ທາງເທິງແຮງຫຼາຍພີ່ນ້ອງ. ປາໂທ້ ອັນນີ້ເປັນບ່ອນເຕືອນໄພພີ່ນ້ອງ ເວລາພາຍຸ ຫຼືວ່ານ້ຳຖ້ວມມາເນາະພີ່ນ້ອງເນາະ. ຕິໂຕ ພີ່ນ້ອງເອີຍ ຈັກຊິພາຍອັນນີ້ຫະ ປະມານ ເບິ່ງເດີ ປະມານເທົ່າໃດ 2 4 6 8 10 12 14 16 18 20 22 24 26 28 30 32 31 ຊິພາຍພີ່ນ້ອງເອີຍ. ປາໂຕ ຫຼາຍເດີພີ່ນ້ອງ ຫຼາຍເດີ. ນີ້ຜູ້ສາວພີ່ນ້ອງ ຜູ້ສາວ. ພີ່ນ້ອງ ບັນຍາກາດຢູ່ງານເນາະ ເລີ່ມຊິອອກມາແລ້ວພີ່ນ້ອງ. ອັນນີ້ ບ່າວທິດຊູມໄປໄກເລີຍ. ໂອ້ຍ ບໍ່ໂຟກັສ ຖືກກົກໄມ້ ຖືກກົກໄມ້ ບໍ່ໂຟກັສ. ໃກ້ຊິອອກມາແລ້ວ ໃກ້ຊິອອກມາແລ້ວ. ນີ້ຄືຮາໂລພີ່ນ້ອງ ທີ່ຊະນະເມື່ອກີ້ນີ້ແຫຼະເນາະ 34 ພາຍ 30 ປາຍ 32 31 ນີ້ແຫຼະພີ່ນ້ອງເອີຍ. ເມື່ອຍໆເດ້ ເພິ່ນກໍເມື່ອຍເດ້ ແຂ່ງເຮືອນະທ່ານຜູ້ຊົມ. ເລີ່ມຊິອອກແລ້ວ ເລີ່ມຊິອອກແລ້ວ ເລີ່ມຊິອອກມາແລ້ວ ທາງພຸ້ນທາງເທິງຢູ່ພີ່ນ້ອງ. ລໍລຸ້ນນຳກັນ ຊິອອກມາແລ້ວ. ນີ້ຄືຄະນະກຳມະການຢູ່ຫວ່າງນີ້ເດີພີ່ນ້ອງ ຢູ່ບ່ອນເສັ້ນໄຊເນາະ ເພິ່ນຖ່າຍຮູບຖ່າຍວິດີໂອປະໄວ້ເລີຍພີ່ນ້ອງ ເວລາຊິເຂົ້າເສັ້ນໄຊເພິ່ນຖ່າຍໄວ້ເລີຍພີ່ນ້ອງ ເພາະຢ້ານເວົ້າໂລບ ຢ້ານຂີ້ໂລບຫຍັງນະພີ່ນ້ອງ ແລ້ວກໍເລີຍຖ່າຍວິດີໂອຫຼັກຖານໄວ້ເນາະ. ອອກມາແລ້ວພີ່ນ້ອງ ພີ່ນ້ອງ ພີ່ຜູ້ສາວເທິງ ຜູ້ສາວ ອອກມາແລ້ວ ອອກມາແລ້ວ ອອກມາແລ້ວພີ່ນ້ອງ. ມືສັ່ນໜ້ອຍໜຶ່ງເດີທ່ານຜູ້ຊົມເດີ ບ່າວທິດຢືນຢູ່ຕາພັງເນາະ ຢ້ານ ມືກໍເລີຍສັ່ນພີ່ນ້ອງ. ອອກມາແລ້ວ ອອກມາແລ້ວ ຢູ່ໄກແຮງໃນຕອນນີ້ພີ່ນ້ອງເອີຍ ປະມານຫຼັກໜຶ່ງເນາະພີ່ນ້ອງເອີຍ ປະມານນັ້ນແຫຼະ. ທີມໃດກັບທີມໃດນີ້ນ້ອງ? ຮະ? ໄພສານ ທ່າໂຂງກັບຫ້ວຍສານພີ່ນ້ອງ. ສຽງຄົນໂຫ່ ສຽງຄົນເຮົາ ສຽງຄົນໂຫ່ ຕື່ນເຕັ້ນນະເດ້ພີ່ນ້ອງ. ມ່ວນໆ ອອກມາແລ້ວ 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 ອອກມາແລ້ວພີ່ນ້ອງ ເຊັດເອົາ. ເຂົ້າແລ້ວ ເຂົ້າເສັ້ນໄຊແລ້ວ ເຂົ້າເສັ້ນໄຊ ພີ່ນ້ອງເອີຍ. ພີ່ນ້ອງປະຊາຊົນເນາະ ພີ່ນ້ອງຜູ້ຮັບຊົມ ຊາວບ້ານແຖວເຂດເມືອງເຊໂປນ ແລະ ມາແຕ່ເມືອງອື່ນນຳໄດ໋ພີ່ນ້ອງເອີຍເນາະ. ນັ່ງຢູ່ຕາມຮົ່ມຕາມຕາຝັ່ງເຊເຕັມເລີຍພີ່ນ້ອງເອີຍ ຄົນເຕັມເລີຍພີ່ນ້ອງເອີຍເນາະ ເຕັມເລີຍທາງນີ້. ບັນຍາກາດຢູ່ງານເນາະ ສຽງຕູ້ດັງແຮງພີ່ນ້ອງ. ະ ທີມຍິງເນາະ ຫາລົດຕັກເຈີກັບ ເອົາທີມຍິງກ່ອນ ເພິ່ນວ່າເອົາທີມຍິງກ່ອນ ໃຫ້ມັນແລ້ວເລີຍ ມັນຈະບໍ່ຍາກເທື່ອພຸ້ນນະເນາະ ເພາະວ່າ 5 ໂລນີ້ ຜູ້ຊາຍກໍໄດ້ ຜູ້ຍິງກໍໄດ້ເນາະ ປີນີ້ມາແຮງນະພີ່ນ້ອງເຮົາ ສີພາຍຊາຍກໍໄດ້ ສີພາຍຍິງກໍໄດ້. ພີ່ນ້ອງ ມາກັບເບົາໃຈ ສະບາຍດີເດີ ພີ່ນ້ອງເອີຍ ດຽວເຮົາເຮັດກະເລີ່ມຊິໄດ້ກັບແລ້ວ ພີ່ນ້ອງ ກັບເພິ່ນກັນເນາະ ສະຖານະການຕອນນີ້ພີ່ນ້ອງ ຢູ່ທາງເມືອງເຊໂປນ ໄປແລ້ວ ໄປແລ້ວ ໄປແລ້ວ. ເພິ່ນຍັງບໍ່ສະປີດວະ. ໂອເຄ ທ່ານຜູ້ຊົມ ບ່າວທິດໄປເລາະຖ່າຍຄລິບແລ້ວມື້ກີ້ນີ້ເນາະ ທາງ ບ່ອນຄະນະກຳມະການທີ່ເພິ່ນຕັດສິນຫັ້ນນະພີ່ນ້ອງ ບ່ອນເສັ້ນໄຊ ຫຼັກໄຊ ເພິ່ນກໍເປັນຄວາມລະອຽດຫັ້ນແຫຼະພີ່ນ້ອງ ສູງສຸດເລີຍ ເພິ່ນແບບວ່າເພິ່ນຕັ້ງກ້ອງປະໄວ້ເນາະ ຕັ້ງກ້ອງໄວ້ໄດ້ ເວລາເຂົ້າເສັ້ນໄຊແຕ່ລະທີມ ເພິ່ນຊິຈັບກ້ອງໄວ້ພີ່ນ້ອງເອີຍ ເວລາເຂົ້າເສັ້ນໄຊຫຍັງຕ່າງໆຫັ້ນນະ ຖ່າຍວິດີໂອໄວ້ເພື່ອເປັນຫຼັກຖານເນາະ ບາງທີທີມງານຊິຖຽງໂຕ້ຖຽງກັນກໍມີນະພີ່ນ້ອງ ຄັນວ່າ ອັນວ່າບໍ່ລະອຽດຫັ້ນນະພີ່ນ້ອງ ເພິ່ນຖ່າຍໄວ້ລຽບຮ້ອຍນີ້ເນາະ ກໍຖືວ່າຄັກເນາະ ແຕ່ວ່າບັດນີ້ບ່າວທິດຊິປິດຄລິບສ່ຳນີ້ກ່ອນພີ່ນ້ອງ ກໍຊິປິດຄລິບສ່ຳນີ້ກ່ອນ ຖ້າມີຕົວໃດອື່ນໆ ບ່າວທິດກໍຊິພະຍາຍາມຖ່າຍໃຫ້ເຂົ້າມາປະກອບໃນວິດີໂອໃຫ້ມ່ວນຊື່ນເນາະ ບຸນຊ່ວງເຮືອທາງເມືອງເຊໂປນເດີທ່ານຜູ້ຊົມນະ ໂອເຄ ຂໍຂອບໃຈຂອບຄຸນຫຼາຍໆທີ່ເຂົ້າຮັບຊົມຄລິບບ່າວທິດຕັ້ງແຕ່ຕົ້ນຈົນຮອດປັດຈຸບັນເນາະພີ່ນ້ອງ ສະບາຍດີເດີທ່ານຜູ້ຊົມ.